ພາກັນຈີ່ພີສັງອັນນັ້ນ? ແມ່ນ ຈີ່ກ້ວຍ. ເອົ້າ ຈີ່ກ້ວຍໂລດບໍ່ແນວນັ້ນ? ເບິ່ງຢູ່ເຮືອນພຸ້ນແຫຼະ. ຈັບດີໆເດ້ ມັນດີ້ນເດ້. ຢ່າມັນດີ້ນ. ໂອ້ ຄັກໆ ຄັກໆ. ເອົາ ພີ່ນ້ອງເນາະ ຕັດພາບຕັດຊ່ອງມາ ບາດນີ້ກະຢູ່ບ້ານຊ່ອງຂອງນ້ອງມາຍນ້ອງທາຍຄືເກົ່າຄືເດີມ ພີ່ນ້ອງເນາະ. ມື້ນີ້ມີຂ່າວດີມາແຈ້ງທາງຄອບຄົວນ້ອງເພິ່ນວ່າຊັ້ນຊະເນາະ. ຈັ່ງໃດ ຢູ່ເຮືອນຢູ່ບໍ່ ພີ່ນ້ອງເນາະ? ທາງພີ່ໃຈດີ ຫຼືວ່າທາງພີ່ຫຼ່ຽມເນາະ ຢູ່ທາງປະເທດໄທ ເພິ່ນໃຫ້ທາງບ່າວເຜິ້ງເປັນສະພານບຸນໃຫ້ຮອບນີ້ ກະຄືຊື້ເຄື່ອງຕັດໄມ້ ຫຼືວ່າຈັກສະຕິງ ມາໃຫ້ທາງພໍ່ນ້ອງມາຍນ້ອງທາຍ ເພາະວ່າແຕ່ລະເທື່ອ ທາງຄອບຄົວເພິ່ນກະມີແຕ່ໄປຢືມເຄື່ອງຈັກຕັດຫຍ້າທາງບ້ານອື່ນ ພີ່ນ້ອງເນາະ. ຢ້ານມັນເພມັນພັງມາແລ້ວ ກະຄ່າສ້ອມຄ່າແປງນີ້ກະຊິຫຼາຍຢູ່ເດ້ ພີ່ນ້ອງເນາະ. ໂອ້ ເນາະ ເພິ່ນເທພື້ນຕົວະນີ້ເນາະ. ວາງຄັນຮົ່ມກ່ອນ ພີ່ນ້ອງເນາະ. ຝົນຕົກ ພີ່ນ້ອງເນາະ ຄົນປຽກບໍ່ເປັນຫຍັງ ຢ້ານແຕ່ວ່າໄມ້ປຽກ. ປາໂທ້ເນາະ ມື້ວານນີ້ ພີ່ນ້ອງເນາະ ທາງບ່າວເຜິ້ງລົງຄລິບບ້ານນ້ອງຊອນໄປ ທາງປ້າລຸງ FC ເພິ່ນກະຄອມເມັນມາຢູ່ວ່າ ໃຫ້ຊວນນ້ອງຊອນມາປະສົມປູນ ມາຊ່ອຍວຽກທາງບ້ານນ້ອງມາຍນ້ອງທາຍ. ບໍ່ທັນເດີພີ່ນ້ອງເດີເນາະ ບໍ່ທັນ. ເພິ່ນມາຮອດເພິ່ນເຮັດແລ້ວແຫຼະເນາະ ເຮັດຕ່ອມໝ່ອມຢູ່ພໍດີເລີຍພີ່ນ້ອງເນາະ. ນ້ຳໄຫຼອັນນີ້ກໍສະຫຼົບລົງພີ້ເນາະ. ກ່ອນອື່ນເດີພີ່ນ້ອງເດີ ກາບທັກທາຍເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານ ທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ບໍ່ວ່າຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼາເນາະ. ຂອບມຸກຂອບໃຈທີ່ເສຍສະຫຼະເວລາອັນມີຄ່າມາຮັບມາຊົມຊ່ອງຢູທູບບ່າວເຜິ້ງເດີພີ່ນ້ອງເດີເນາະ. ມີສາລະ ຫຼືວ່າບໍ່ມີສາລະແນວໃດກະຄອມເມັນມາຕິເຕືອນກັນໄດ້ເນາະ. ທາງບ່າວເຜິ້ງຍິນດີປັບປຸງ ຫຼືວ່າປັບປ່ຽນໃຫ້ເລີຍເນາະ. ເອົ້າ ມື້ນີ້ທາງບ່າວເຜິ້ງກະມີເຄື່ອງຈັກມາໃຫ້ຄອບຄົວນ້ອງເພິ່ນພີ່ນ້ອງເນາະ. ທາງພີ່ຫຼ່ຽມເພິ່ນໄດ້ແນມເຫັນວ່າຄອບຄົວນ້ອງມາຍນ້ອງທາຍນີ້ຍັງຂາດເຄື່ອງຕັດ ເພາະວ່າພໍ່ເພິ່ນເປັນຄົນດຸໝັ່ນຂະຫຍັນຢູ່ເດ້ພີ່ນ້ອງເນາະ ເຮັດນັ້ນສ້າງນີ້ເນາະ. ເວລາຕັດໄມ້ຕັດຕອກກະມີແຕ່ໄປຢືມຂອງຊາວບ້ານຊາວຊ່ອງເພິ່ນເນາະ. ໃສເດ້ນ້ອງມາຍ ໃສເດ້ເນາະ ນ້ອງມາຍ. ອໍ ໂທ້ເນາະ ສະບາຍດີເຈົ້າ ສະບາຍດີເນາະ. ເອົາ ຂໍອະນຸຍາດຂຶ້ນອີກແດ່ເດີຊັ້ນເດີເນາະ. ໂອ້ຍເນາະ ປາໂທ້ ພາກັນອັນ ຫາກັນກິນເຂົ້າແລ້ວບໍ່ເນາະ? ພາກັນເຮັດຫຍັງອັນນັ້ນ? ແກງໜໍ່ໄມ້. ປາໂທ້ ເມນູປະຈຳເດີພີ່ນ້ອງເດີເນາະ. ສະບາຍດີອາຍະເນາະ. ໂດຍ ໂດຍ. ປ້າ ບໍ່ໜາວບໍ່ແມ່? ຄືບໍ່ໃສ່ເສື້ອຜ້າດີໆ? ບໍ່ມີ ເອົາເສື້ອບໍ່ໄດ້ແລ້ວຢູ່ນັ້ນ. ຫຶ? ອໍ ເຂົ້າບໍ່ໄດ້ ເພິ່ນເທພື້ນ ເທແຕ່ດົນແລ້ວບໍ່ນ້ອງ? ແຕ່ເຊົ້າກໍເທ ແຕ່ເຊົ້າ. ເອົ້າ ເອົ້າ ລະບ່າວຂໍອະນຸຍາດຕິດໄມນຳແດ່. ພາກັນຈີ່ພີສັງອັນນັ້ນ? ແມ່ນ ຈີ່ກ້ວຍ. ເອົ້າ ຈີ່ກ້ວຍໂລດບໍ່ແນວນັ້ນນະ? ເນາະ. ດຽວນະ ຂໍອະນຸຍາດຕັ້ງກ້ອງກ່ອນຈັກບາດ. ມາຂໍຜິງໄຟນຳເດີນ້ອງເດີເນາະ. ໄປຫາໜໍ່ໄມ້ນາວ ຫາກະມາແຕ່ຫາໜໍ່ໄມ້. ຫາໜໍ່ໄມ້ກິນຕອນເຊົ້າ. ໄດ້ຫຍັງກິນນ້ອງຫວາ? ລາບ ບ່າວຊຽງຊື້. ອໍ ບ່າວຊຽງຊື້ລາບມາສູ່ຕ້ອນກິນ. ໂອ້ ໂດຍ ໂດຍ. ເພິ່ນຈີ່ກ້ວຍເດ້ພີ່ນ້ອງເນາະ. ມາ ຂໍອະນຸຍາດນັ່ງຕະໝອບຕ້ອມເຂົ້າຊິຄັກໆກ່ອນເນາະ. ອ່ະ ສະບາຍດີເທື່ອໜຶ່ງເດີພີ່ນ້ອງເດີເນາະ. ກາບທັກທາຍສະບາຍດີຄືເກົ່າເນາະ. ອົບອຸ່ນເດ້ພີ່ນ້ອງ ຢູ່ແບບນີ້ເນາະ. ບໍ່ໄດ້ຄ່ອຍເຫັນໃດ ຊາວບ້ານຊາວຊ່ອງເພິ່ນຊິມານັ່ງຜິງໄຟແບບນີ້ເນາະ ເນາະແມ່ເນາະ. ເອົ້າ ຮ້ອນ ຮ້ອນ. ເພິ່ນຈີ່ກ້ວຍເປືອກ ປອກເປືອກອອກເລີຍພີ່ນ້ອງເນາະ. ເພິ່ນຈີ່ເທົ່າເລີຍ. ກິນນຳກັນ ໃຫ້ບ່າວກິນແດ່. ນ້າບ່າວກິນນຳບໍ່? ເນາະ ແຊບ ແຊບເນາະ. ກ້ວຍເຫີມບໍ່ ຫຼືກ້ວຍດິບເລີຍນີ້? ກ້ວຍດິບ ສີເຫຼືອງອ່ອນຕ່ອນພີ່ນ້ອງເນາະ. ເອົ້າ ມື້ນີ້ນ້າບ່າວເວົ້າໄວ້ກັບເຈົ້າມື້ນັ້ນ ຫາກລືມແລ້ວພີ່ນ້ອງເນາະ ລືມຊື້ເມລັດພັນຜັກມາໃຫ້. ເອົາເປັນຮອບໜ້າເນາະນ້ອງເນາະ ຂໍໂທດຂໍອະໄພນຳຫຼາຍໆ. ມື້ນີ້ນ້າບ່າວມີຂ່າວດີມາແຈ້ງເຈົ້າອີກ ດີໃຈບໍ່? ດີໃຈແຫຼະ ດີໃຈເນາະ ໂດຍ ດີໃຈເອີຍເນາະ. ດີໃຈແຫຼະ ຊິໄດ້ເປັນຄົນດີ ເປັນຂ່າວດີ ໂດຍ ດີໃຈທາງຜູ້ໃຫຍ່ໃຈດີ ທາງນ້າບ່າວ ໂດຍເນາະ. ມື້ວານນີ້ນ້າບ່າວບໍ່ໄດ້ເຂົ້າມາຫາເລີຍ ວ່າຢູ່ຝົນຕົກ ວ່າຢູ່ໄປຫາໜໍ່ໄມ້. ຝົນຕົກ ຕົກແຕ່ເຊົ້າໆພຸ້ນພີ່ນ້ອງເນາະ ຝົນກໍໄດ້. ມື້ນີ້ກໍຄືກັນ ວ່າເມືອແຕ່ໄປຂາຍໜໍ່ໄມ້ ວ່າໄປສົ່ງແມ່ໄປຂາຍໜໍ່ໄມ້ຢູ່ຊາຍແດນ ຝົນຕົກ ວ່າເມືອຈະນຳໄປຫາໜໍ່ໄມ້ອີກ. ໂດຍເນາະ ຂາຍໜໍ່ໄມ້ກິນ. ບ່າວຊຽງເພິ່ນເຂົ້າມາ ເພິ່ນມາແຈ້ງຂ່າວດີຫຍັງຢູ່ບໍ່? ອໍ ເພິ່ນມາອັບເດດເບິ່ງອັນເທພື້ນ ໃຜເທໃຫ້? ພໍ່ເຮົາວ່າ ແມ່ລຸງວ່າຂໍຊື້ທາງປູນ. ອໍ ທາງຜູ້ໃຫຍ່ໃຈດີຊື້ປູນມາມອບໃຫ້ ແລ້ວໃຜເຮັດໃຫ້? ພໍ່ເຮົາກັບ ພໍ່ນ້ອງຫຍັງກໍ ພໍ່ນ້ອງປານບໍ? ບໍ່ ພໍ່ນ້ອງທິດ ເອີ ທິດ. ອໍ ພໍ່ນ້ອງທິດເນາະ. ໂອ້ຍ ເດີເນາະ ຝົນຕົກຟ້າລົງພີ່ນ້ອງເນາະ ກໍລົງຄລິບຊ້າແດ່ພີ່ນ້ອງເນາະ ເພື່ອຊິເດີນທາງມາຮອດຈອດເຖິງນີ້ກໍບໍ່ແມ່ນງ່າຍໆ. ໄປ ຄັນຊັ້ນຊິໄດ້ເວົ້າກັນຫຼາຍ ຢາຍກັນຫ່າງ ນ້າບ່າວຊິພາໄປເບິ່ງເນາະ. ຄ່ອຍລົງເດີ ຄ່ອຍລົງເດີ. ພໍ່ຂ້ອຍລົ້ມນະ ພໍ່. ຮະ? ພໍ່ຂ້ອຍຄືຢູ່ໃນລົ້ມ. ລົ້ມບໍ່? ເອີຍເນາະ ເອົາ ໄປ ລົງມາກ່ອນເນາະ. ໂອ້ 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 ອັນນີ້ກໍເປັນທາງມໍໄຊຂຶ້ນ ຫຼືວ່າລົດຈັກພີ່ນ້ອງເນາະ ເຮັດເອງເລີຍນີ້ເນາະ. ເກັ່ງ ເກັ່ງ ເກັ່ງເນາະ. ທາງອ້າຍສົມຮັກ ເພິ່ນເຮັດເອງ ເພິ່ນເຮັດໄດ້ຢູ່ເນາະ. ພໍ່ນ້ອງ ອັນເພິ່ນຊື່ຫຍັງກໍ ພໍ່ນ້ອງຫຍັງກໍ ພໍ່ນ້ອງທິດ. ສະບາຍດີເດີ. ສະບາຍດີ ໂດຍ ໂດຍ ໂດຍ. ໂອ້ ນ້ອງທາຍໃສ່ຊຸດງາມເນາະມື້ນີ້ເນາະ. ມາເຮັດຊ່ອຍອ້າຍ. ອໍ ມາເຮັດຊ່ອຍ ໂດຍ ຊ່ອຍອ້າຍສົມຮັກ. ໂດຍ ກັນກັບຊ່ອຍ. ໂດຍ ໂດຍ. ນຳຜູ້ດຽວ. ເຈົ້າມື້ນີ້ເຈົ້ານະເນາະ. ໄປ ໄປ ມີແນວຊິມາໃຫ້ໄດ໋ມື້ນີ້ໄດ໋ເນາະ. ໂດຍ ໂດຍ ໂດຍ. ພຸ້ນແຫຼະ ຍ່າງໄປລົດຄັນສີຂາວໆພຸ້ນແຫຼະເນາະ. ໄປ ນ້ອງຍ່າງກ່ອນ ຄ່ອຍໄດ້ ລື່ນໄດ໋ນີ້. ມັນລົ້ມ ລົ້ມເນາະ. ໂດຍ. ມື້ນີ້ໄດ້ໄປຫາໜໍ່ໄມ້ໄດ້ຫຼາຍບໍ່? ບໍ່ໄດ້ຫຼາຍ ມີແຕ່ເຮົາແກງນັ້ນແຫຼະ. ອໍ ຫາໜໍ່ໄມ້ມາພໍໄດ້ແກງມື້ນີ້ເນາະ. ໂດຍ ກິນສ່ຳນັ້ນກໍບໍ່ໄດ້ໝົດ. ກິນສ່ຳນັ້ນກໍບໍ່ເບິດແລ້ວ. ໂດຍ. ມື້ວານນີ້ກິນເຂົ້າກັບຫຍັງມື້ວານນີ້? ມື້ວານນີ້ກິນກັບຫຸ່ງ ກິນກັບອາຫົງ. ໂດຍ. ມື້ນີ້ເນາະ ເຮົາກິນກັບປາແດ່ ເຂົາຊື້. ເອົາ ເອົາ ເບິ່ງກ່ອນພີ່ນ້ອງເນາະ. ຢ່າຟ້າວເປີດເດີອ້າຍເດີ ເອົາອອກມາແລ້ວຢ່າຟ້າວເປີດເດີ ຊິເປັນຫຍັງ. ປັບ ໃສ່ເບິ່ງກ່ອນ. ຮຽບຮ້ອຍພີ່ນ້ອງເນາະ. ໄປ ກັບໄປເບິ່ງຢູ່ເຮືອນພຸ້ນເລີຍ. ຈັບດີໆເດ້ ມັນດີ້ນເດ້. ໂດຍ ໂດຍ ເອົາ. ຢ່າມັນດີ້ນ ມັນຊິຫຼຸດອອກ ມັນແລ່ນເດ້. ແມ່ນໆ ໆ ຄ່ອຍໆ ຄ່ອຍໆ ພີ່ນ້ອງເນາະ. ທາງພີ່ລ້ຽມເພິ່ນຄືເກົ່າພີ່ນ້ອງເນາະ ພີ່ທີ່ເພິ່ນຝາກເສື້ອຜ້າມາໃຫ້ເຈົ້າແຫຼະ ນ້ອງມາຍເນາະ. ເພິ່ນເຫັນທາງຄອບຄົວເຈົ້າດຸຂະຫຍັນເນາະ ຄືວ່າບ້ານນີ້ຖືວ່າເພິ່ນເຮັດສ້າງໂດຍຕົນເອງຫຼາຍເດ້ພີ່ນ້ອງເນາະ. ອັນນີ້ກໍແມ່ນເນາະ. ເອົາ ຂຶ້ນນັ່ງຢູ່ກະຕູບນ້ອຍນີ້ແຫຼະເຮົາເນາະ. ໂອ້ ຕຽງນີ້ແຕ່ເຫິງແລ້ວບໍ່ ຫຼືວ່າແນວໃດດຽວນີ້? ບໍ່ ອອກແຕ່ຕະລາງນີ້. ອໍ ປີນທ້ອງພັງລາງຢູ່ເນາະ. ລົດບ່າວຊຽງຖອຍ. ອໍ ລົດບ່າວຊຽງຖອຍມາແລ້ວ ອັນນັ້ນຢ້ານບໍ່ໄດ້ເນາະ ກໍເລີຍນັ້ນ. ໂດຍ. ຂໍອະນຸຍາດຕັ້ງກ້ອງໜ້ອຍໜຶ່ງເດີເນາະ. ປັບ ເອົາ ພີ່ນ້ອງເນາະ. ຈັບ ຈັບໄວ້ດີໆ ອ້າຍ ມັນຊິດີ້ນ ມັນຊິດີ້ນ. ບໍ່ ມັນຊິໄປບໍ່? ມັນຊິໄປໃດ໋. ແມ່ນ ແມ່ນ. ເອົາ ເອົາ ໃສ່ເບິ່ງກ່ອນ ເຫັນບ່າວເຜິ້ງຢູ່ບໍ່ພີ່ນ້ອງເນາະ? ອັນນີ້ເນາະ ແກະເບິ່ງດູ ອ້າຍ ເປັນຫຍັງ? ໂອ້ ຄັກໆ ຄັກໆ. ໂອ້ຍ ກໍຕົກໃຈ. ພີ່ນ້ອງເນາະ ຄັກໆ. ເອົາ ຫຼິ້ນຫຼາຍກໍບໍ່ຄັກເດີພີ່ນ້ອງເນາະ ມັນຊິດູໜ້າເບື່ອ. ນີ້ ໃຊ້ເປັນຢູ່ຕິເຈົ້າກໍໄດ້. ແຕ່ວ່າລຸ້ນນີ້ເຂົາຈະກໍເປີດວາວ ເປີດ ບໍ່ເຄີຍໃຊ້ເລີຍລຸ້ນນີ້. ບໍ່ ລຸ້ນເກົ່າເດ້ ຈະເປັນແນວໃດ? ລຸ້ນເກົ່າກໍເຄີຍໃຊ້ຢູ່ດອກ ແຕ່ລຸ້ນນີ້ກໍບໍ່ເຄີຍໄດ້. ອັນນີ້ມັນຫຍັງອັນນີ້? ມັນກໍເປັນຢູ່ບໍ່? ດາບ ອໍ ດາບ ດາບຂາດຕົວນີ້. ໂດຍ ອັນນີ້ຊາມູໄລ ຫຼືວ່າດາບ ດາບ 50 50. ໂອ້ ມັນຈະເປັນຊາຍເດີນີ້ເດີເນາະ. ແມ່ນ. ມີນ້ຳມັນລົດຈັກບໍ່? ມີ. ເອົາມາລ້າງອອກກ່ອນກໍໄດ້ ເພາະມັນເປັນເສດດິນ ຢ້ານມັນໃຊ້ແລ້ວມັນຊິສຶກລໍໄວ. ເຫັນບໍ່ ມັນເປັນດິນ ມັນຢາກກັດກ່ອນ ມັນນັ້ນນະເນາະ. ນີ້ ອັນນີ້ແມ່ນຫຍັງອັນນີ້? ກະແຈເນາະ ກະແຈ ໜ່ວຍຫັນ ພີ່ນ້ອງເນາະ. ນີ້ ທາງອັນຂ້ອຍຖ້າອັນນີ້ແຫຼະ ມື້ໜ້າເຂົ້າມາວ່າຊິຊື້ມາໃຫ້ເຈົ້າເລີຍເນາະ. ຂໍໂທດຂໍອະໄພຫຼາຍພີ່ນ້ອງເນາະ ເພາະວ່າເຄື່ອງນີ້ມີຄົບເບິດແລ້ວ ແຕ່ວ່າທາງໂສ້ບໍ່ມີ ໂສ້ເບິດ ເພິ່ນກໍເລີຍໃຫ້ລໍ. ໂອ້ຍເນາະ ນີ້ ຢ່າໄປເຮັດໄດ້ ແມ່ນໃສ່ຄໍໄດ້ ໂອ້ ເດີ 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 ບໍ່ແໜ້ນ ຖອດອອກໄດ້ ດູດໜ້ອຍໜຶ່ງ ແໜ້ນຄັກແລ້ວບໍ່? ເອົາ ອ້າຍ ຫຍັບຖອຍຫຼັງພຸ້ນ ລົງ ລົງ ຫຍັບເຂົ້າໄປກ່ອນ ຢ້ານ ຢ້ານ ຢ້ານ. ເອົາ ເຮັດ ໄອ້ຈັກຕັດພຸ້ນ ໃສ່ດິນມັນ ເອົານ້ຳມັນເປື້ອນບໍ່? ເປື້ອນເນາະ. ເອົາ ນ້ອງມາຍນ້ອງທາຍເດີ ອ້າຍໃຫ້ທາງເຈົ້າມາຂອບບຸນຂອບຄຸນ ມານີ້ນ້ອງຫຼ້າເນາະ. ນັ່ງຕະໝອກຕອບເຂົ້າໃສ່ຄັກໆ ບາດເນາະ. ເອົາ ທັງໝົດທັງມວນນີ້ກໍບໍ່ແມ່ນເງິນອ້າຍເອງດອກເດີ ເປັນທາງອີ່ຫຼຽມ ເພິ່ນເຄີຍຊື້ເຂົ້າມາໃຫ້ເຈົ້າຮອບກ່ອນທີ່ອ້າຍສອນຮູ້ຈັກມານັ້ນ ຫຼາຍເທື່ອ ເພິ່ນຊື້ຊ່ອຍນ້ອງເພິ່ນຢູ່ພີ່ນ້ອງເນາະ. ດູໃຫ້ຟັງ ຊຸດນີ້ກໍໄດ້ ເສື້ອຜ້າທີ່ເພິ່ນຝາກມາໃຫ້ນັ້ນກໍເປັນຂອງພີ່ລ້ຽງເພິ່ນເນາະ. ເຈົ້າດຸຂະຫຍັນເນາະ ນີ້ແຫຼະຄືຜົນບຸນຂອງຄົນຂະຫຍັນເດີນ້ອງເດີ ມຸມານະອົດທົນເນາະ. ກໍມີແຕ່ຢາກໃຫ້ທາງເຈົ້າ ແລ້ວກໍຂອບບຸນຂອບຄຸນທາງພີ່ລ້ຽງເພິ່ນເນາະ ຕັ້ງໃຈຂອບອົກຂອບໃຈເພິ່ນເດີນ້ອງເດີເນາະ. ຂອບໃຈເດີທາງພີ່ລ້ຽງ ປ້າລ້ຽງ ປ້າລ້ຽງ ຂອບໃຈເດີທາງປ້າລ້ຽງ ທາງຜູ້ໃຫຍ່ໃຈດີ ທາງຊອຍ ຊື່ໃຫ້ຈັກ ທາງບ່າວເພິ່ງ ທາງຜູ້ໃຫຍ່ໃຈດີໝົດທຸກຄົນ ທາງທີມງານ ຂອບໃຈດີເດີ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ ເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດໃຫ້ມີສິ່ງນັ້ນ. ຂອບໃຈເດີທາງປ້າລ້ຽງ ທາງປ້າບຸນ ອີເດີ ທາງບ່າວເພິ່ງ ຂອບໃຈດີເດີ. ທາງບ່າວເພິ່ງກໍບໍ່ມີຫຍັງຕອບບຸນແທນຄຸນທາງພີ່ລ້ຽງເພິ່ນພີ່ນ້ອງເນາະ. ກໍມີແຕ່ຄຳເວົ້າຄຳຈາ ຄຳອວຍພອນອວຍໄຊເນາະ ໃຫ້ຢູ່ເຢັນເປັນສຸກ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເນາະ. ເດີນທາງໄປທາງໃດມາໃສກໍໃຫ້ຕະຫຼອດປອດໄພ ຮ້າຍບໍ່ໃຫ້ຜ່ານ ມານບໍ່ໃຫ້ບຽດເນາະ. ທີ່ສຳຄັນເນາະ ກໍໃຫ້ອາຍຸໝັ້ນຂວັນຍືນ ຢູ່ເປັນຮົ່ມໂພຮົ່ມໄຊເນາະ ໃຫ້ຜູ້ທີ່ຕົກທຸກໄດ້ຍາກເນາະ ຕະຫຼອດໄປນານໆ ນານໆເນາະ. ເອົາ ສາທຸ ສາທຸເນາະ ດີໃຈນຳນ້ອງເພິ່ນພີ່ນ້ອງເນາະ. ບ້ານເຈົ້ານີ້ກໍຖືວ່າຄົບເລີຍເດ້ນີ້ເນາະ ລົດຈັກກໍມີ ບ້ານຊ່ອງເຮືອນຊານກໍມີ ໄຟຟ້າກໍເຂົ້າ ຄອບຄົວເພິ່ນກໍ ຍັງແຕ່ໄຟຟ້າ. ອໍ ໄຟຟ້າຕໍ່ມາຈາກເຮືອນເພິ່ນກ່ອນ. ໂດຍ. ຂອບໃຈ ກະຕໍ່ກະດີໃຈຫຼາຍນ້ອງເອີຍ ກະທາງ FC ທຸກໆຄົນກະຍິນດີຕ້ອນຮັບ ເອົາຄົນຫຼາຍທາງເອື້ອຍມາຊ່ວຍເຫຼືອທາງຈັກໃນຄອບຄົວເຮົາ ໃຫ້ຢູ່ດີມີ ເຈັບຈະໄດ້ບໍ່ໄປຈາກທີ່ນີ້ ທາງບ່າວເພິ່ງກໍບໍ່ມີເລື່ອງລາວໃຫ້ຢູ່ອາມີ ໃຫ້ມີຄືໝູ່ ໄປທາງໃດກໍມີໂຊກມີໝານ ມີລ່ຳມີລວຍ ໃຫ້ຢູ່ດີມີແຮງ ທັງຜູ້ໃຫຍ່ໃຈດີທັງທຸກຄົນ ທັງທີມງານຜູ້ໃດກໍຍັງບໍ່ມີລົດມີລາງ ໃຫ້ຢູ່ດີມີແຮງ ໃຫ້ມີລົດມີເຕົາ ມີລົດໃຫຍ່ມີເຕົາ ໃຫ້ຢູ່ດີມີແຮງ ສາທຸ. ດີໃຈນຳ ສູ້ໆອ້າຍເນາະ ໂດຍ ຕ້ອງໃຫ້ໄດ້ ມີແຕ່ ມີແຕ່ນີ້ແຫຼະ ດີໃຈກັນກັນ ທາງບ່າວເພິ່ງກໍຢາກຝາກນຳໜ້ອຍໜຶ່ງ ຄອບຄົວ ຄອບຄົວຫຼາຍໆ ເອົ້າ ມັນຫາຍທາງເຮົາກໍຕາຊິພໍ້ນຳ ວ່າຊັ້ນຊະ ທາງທີ່ວ່າເຮົາບໍ່ເຄີຍພໍ້ໜ້າຫາຕາກັນ ມີແຕ່ວ່າພົບພໍ້ກັນທາງໂຊຊຽວ ຫຼືວ່າຜ່ານທາງຊ່ອງຢູທູບ ຫຼາຍໆທ່ານ ເພິ່ນກໍຍັງມີຈິດນ້ຳໃຈ ເອົາ ບໍ່ຮູ້ວ່າຈັກຊິເວົ້າແນວໃດ ຕື່ນຕັນນຳເນາະ. ເອົາ ມີແຕ່ອ້າຍມາລອງເບິ່ງໄດ້ເດີ ລອງຕັດເບິ່ງເດີ ນ້ອງຫຼ້າຍັບເອົາເດີເຈົ້າເດີ ໃຫ້ທັງພໍ່ທັງແມ່ເດີ ບັດນີ້ເດີ ເອົາ. ຄ່ອຍເດີ ຄ່ອຍເດີ ເນາະ ນີ້ກໍດີໃຈແລ້ວ ໂດຍ ອ້າຍເພິ່ນຊື່ຫຍັງກໍລືມອີກແລ້ວນີ້ ອ້າຍຈົງເນາະ ໂດຍ ໂດຍ ສູ້ໆໄດ້ເດີເນາະ ທາງອ້າຍກໍສູ້ໆ ເອົາ ນີ້ເພິ່ນຈະ ຢູ່ບ່ອນດິນນາງນ້ອຍນາງອ່ອນສາວທອຍນີ້ ນີ້ນະ. ເຈົ້າໄປຊ່ອຍເພິ່ນຢູ່ເນາະ. ຢູ່ເຮືອນນີ້ເຮົາຊ່ອຍ ຢູ່ນັ້ນກໍເຮົາຊ່ອຍ. ໂດຍ ດີໆ ອ້າຍດີເນາະ. ເຮົາຍັງບໍ່ມີແນວໃດກໍແລ້ວແຕ່ ອ້າຍມີກ່ອນກໍດີໃຈນຳ. ໂດຍເນາະ ດີໃຈນຳເພິ່ນເນາະ. ເອົາ ອົດທົນເອົາອ້າຍເອີຍເນາະ ສັກວັນຕ້ອງເປັນມື້ຂອງເຮົາເນາະ. ດຸໝັ່ນຂະຫຍັນພຽນເຮັດໄຮ່ໃສ່ສວນ ເບິ່ງຄອບເບິ່ງຄົວ. ໂອເຄເນາະ ເອົາ ພໍກ່ອນກໍໄດ້ອ້າຍເດີ ສຽງດັງຫຼາຍ. ເນາະ ຖືວ່າເສັດສິ້ນພີ່ນ້ອງເນາະ. ທາງບ່າວເຜິ້ງກໍດີໃຈນຳອ້າຍເພິ່ນຫຼາຍໆເນາະ ອ້າຍເພິ່ນກໍຈົນມີນ້ຳຫູນ້ຳຕາຍ້ອນເນາະ ປຶ້ມປີຕິໃນໃຈ. ແມ່ນ ໂດຍ ແຕ່ວ່າບໍ່ເຄີຍໄດ້ ໂດຍ ຢືມຂອງເຂົາ ແຕ່ຜູ້ໃຫຍ່ໃຈດີມອງເຫັນ ໂດຍ ກະດີອົກດີໃຈທີ່ໄດ້ຈັກສິ່ງຕັດໄມ້ ໂດຍ ກະມີນຳຜູ້ເຖົ້າ ຍ້ອນຜູ້ໃຫຍ່ໃຈດີຮັກແພງ. ໂດຍເນາະ ອັນນັ້ນ ທາງບ່າວເຜິ້ງຢາກຝາກນຳໜ້ອຍໜຶ່ງອີກເນາະ ຖ້າວ່າບ້ານໃກ້ເຮືອນຄຽງ ໂດຍ ເພິ່ນຂັດສົນເລື່ອງຕັດໄມ້ຕັດຕອກ ຫຍັງກະຊ່ອຍເພິ່ນນຳເດີ ເພິ່ນມາຢືມກະເບິ່ງຫັ້ນແຫຼະເນາະ ເຫັນສົມຄວນກະຊ່ອຍເພິ່ນໜ້ອຍເນາະ. ທາງເຮົາແບ່ງປັນນີ້ກະ ທາງຜູ້ໃຫຍ່ເພິ່ນແບ່ງປັນມາ ຖ້າເຫັນເຈົ້າແບ່ງປັນຕໍ່ ເພິ່ນແຮ່ງຊິດີໃຈຫຼາຍເນາະ. ດີໃຈບໍ່ນ້ອງຫຼ້າ? ໂດຍ ດີໃຈແຫຼະ ເນາະ ເຄີຍໄດ້ມີແຕ່ຢືມຂອງເຂົາ. ໂດຍ ບັດນີ້ກະມີແຕ່ເປັນຂອງເຈົ້າຂອງແລ້ວ ກະຮັກສາເອົາໄດ້ເດີເນາະ ຊິໃໝ່ໄປໜ້າ ຫຼືຊິເກົ່າໄປໜ້າ ກະເບິ່ງແຍງເອົາເນາະ. ເອົ້າເນາະ ດຽວຊິໃຫ້ທາງອັນນ້ອງມາຍນ້ອງທາຍເພິ່ນຍ່າງເລາະເບິ່ງເພິ່ນເທພື້ນກັນແລ້ວກັນເນາະ. ໄປນ້ອງມາຍໄປ. ອ້າວ ພີ່ນ້ອງເນາະ ທາງອ້າຍເພິ່ນກະດີໃຈປຶ້ມວ່າຊັ້ນຊະ. ໃສ ເພິ່ນເຮັດແຕ່ຈັກໂມງນ້ອງຫຼ້າ? ຈັ່ງເຮົາວ່າໄປ ອໍ ເຈົ້າໄປຫາໜໍ່ໄມ້ເລີຍບໍ່ທັນເຫັນ. ມາ 11 ໂມງ. ໂດຍເນາະ ໄປເບິ່ງທາງນີ້ອີກໜ້ອຍໜຶ່ງນ້ອງເອີຍເນາະ. ຝົນຕົກເພິ່ນກໍຂຸດຄອງເລີຍເດ້ພີ່ນ້ອງເອີຍເນາະ. ທາງມາມີແຕ່ເດັກນ້ອຍມາຊ່ອຍກັນຂຸດເນາະ ລູກຫຼານຫັ້ນລະເນາະ. ກໍຊ່ຳນີ້ພີ່ນ້ອງເນາະ ເຄື່ອງມືເພິ່ນກໍມີບໍ່ຫຼາຍ. ເພິ່ນບໍ່ໄດ້ຢູ່ຊື່ໆນີ້ເດ້ ຄອບຄົວນີ້ພີ່ນ້ອງເນາະ. ທາງແມ່ເຈົ້າໄປໃສຊະນ້ອງຫຼ້າ? ຫຶ? ຢູ່ເຮືອນຄົວ. ອໍ ຢູ່ຫ້ອງຄົວ. ໂດຍ ໂອ້ ຕົ້ນໝາກມ່ວງຄືງາມແທ້ນີ້ເນາະ. ມີຕົ້ນໝາກມ່ວງເຮົາ ຕົວນັ້ນຕົ້ນໝາກມ່ວງນ້ອງຊາຍ. ອໍ ອັນນີ້ຕົ້ນໝາກມ່ວງນ້ອງຊາຍ ອັນນີ້ຕົ້ນໝາກມ່ວງນ້ອງໄມ້ປູກ. ອັນນະ ຂອງໃຜຊັ້ນອັນນະ? ເຮົາປູກຕົ້ນຊົມພູ້. ອໍ ຕົ້ນຊົມພູ້. ໂອ້ຍ ພໍດີເລີຍພີ່ນ້ອງເນາະ. ໂດຍ ໂດຍ ໄປ ຍ່າງມາເບິ່ງທາງນີ້ຢູ່ເນາະ. ເກັບໄວ້ນ້ອງ ເກັບໄວ້. ຜັກເພິ່ນກໍຊ່ວງນີ້ຄືປູກກໍຄືຊິເນົ່າຕາຍແລ້ວພີ່ນ້ອງເນາະ. ດຽວໄວ້ຊ່ວງແດດໆ ຈັກສອງສາມມື້ ຈັ່ງຊິເຂົ້າມາເບິ່ງໃໝ່. ເອົ້າ ຝົນຕົກແຮງອີກບາດນີ້ເນາະ. ມາ ມາພີ່ນ້ອງໄມ້ມາ. ນ້ອງຊາຍເນາະ ມາຢືນພີ້ເນາະ. ເນາະ ດີໃຈບໍ່ນ້ອງ ໄດ້ຈັກຕັດຫຍ້າໃຫ້ພໍ່? ດີໃຈ ດີໃຈແລ້ວ ໄດ້ວ່າ ພໍ່ກໍເຮັດໄຮ່ແດ່ ສະບາຍແດ່ວ່າ ມີແຕ່ໄມ້ໃຫຍ່ກວ່າເລີຍ. ມີໄມ້ໃຫຍ່ເຮົາກໍເອົາຈັກສະລິງຕັດ ມັນກໍງ່າຍກວ່າເນາະ. ໂດຍ ແຕ່ປີນີ້ບໍ່ມີວ່າຈັກວ່າ ມີແຕ່ຕັດໂຊຟາເທົ່ານັ້ນ. ໂດຍ ໂດຍເນາະ. ອັນນີ້ຍັງໃຊ້ໄດ້ຢູ່ບໍ່ລົດໂຕນີ້? ໃຊ້ໄດ້. ອັນນີ້ເອົາໄວ້ສຳລັບປີນພູເນາະ. ໂດຍ. ສົງສານນ້ອງເພິ່ນພີ່ນ້ອງເນາະ. ຜູ້ໃຫຍ່ໃຈດີເພິ່ນກະ ບຸນກຸສົນຄັ້ງນີ້ ທາງຜູ້ໃຫຍ່ໃຈດີທານມາສ່ຳໃດໃຫ້ໄຫຼຄືນຮ້ອຍເທົ່າພັນເທົ່າເດີພີ່ນ້ອງເນາະ. ເບິດທຸກທ່ານນັ້ນລະເນາະ ທີ່ເຂົ້າມາຮັບມາຊົມຊ່ອງຢູທູບ ທີ່ເປັນກຳລັງໃຈໃຫ້ສາຍບຸນໂດຍຕະຫຼອດມາເນາະ. ທາງບ່າວເຜິ້ງ ຖ້າວ່າຜິດພາດປະການໃດເນາະ ກໍຂໍໂທດຂໍອະໄພນຳຫຼາຍໆ. ອີກຢ່າງໜຶ່ງພີ່ນ້ອງເນາະ ທາງບ່າວເຜິ້ງເວົ້າບໍ່ຄ່ອຍມີຫາງສຽງ ເພາະວ່າເປັນຄົນສະຫວັນເລີຍຫັ້ນນະ ສະຫວັນນະເຂດ ຊິເວົ້າແບບ ຊິບໍ່ເນີມ ຫາງສຽງຊິບໍ່ອ່ອນປານໃດເນາະ ຫຼືວ່າແລ້ວແຕ່ຄົນ. ທາງບ່າວເຜິ້ງນີ້ຊິເວົ້າຈັ່ງຊີ້ເນາະ ອັນທີ່ຈິງນັ້ນ ທາງບ່າວເຜິ້ງບໍ່ໄດ້ຮ້າຍບໍ່ໄດ້ຄຽດຜູ້ໃດເນາະ ມີແຕ່ຄຳເວົ້າຂອງບ່າວເຜິ້ງນີ້ ຖ້າວ່າມັນຜິດພາດກະແນະນຳກັນເຂົ້າມາໄດ້ເດີພີ່ນ້ອງເດີເນາະ. ທາງບ່າວເຜິ້ງຊິປັບປຸງປັບປ່ຽນໃຫ້ໃໝ່ເນາະ ແຕ່ວ່າສຳນຽງການເວົ້າຂອງບ່າວເຜິ້ງອາດຊິແຂງກະດ້າງ ແຕ່ວ່າຈິດໃຈນີ້ກະຢືນໜຶ່ງພີ່ນ້ອງເນາະ. ເອົາ ເວົ້າໄປເວົ້າມາກະຍ້ອງເຈົ້າຂອງຊ້ຳພີ່ນ້ອງເນາະ. ເອົາ ທາງອ້າຍຂໍໂຕລຳລາໄປທາງອື່ນກ່ອນເດີນ້ອງເດີເນາະ ພົບພໍ້ກັນລອບໜ້າເນາະ. ທາງນ້າບ່າວເມືອນີ້ກະຊິເປັນວັນອາທິດຫຼືວັນຈັນ? ໂດຍ ໃຫ້ນ້າບ່າວເມືອວັນຈັນກ່ອນ ຊິພາໃຫ້ໜໍ່ໄມ້. ອໍ ໂດຍ ໂດຍເນາະ. ເມືອວັນອາທິດຂ້ອຍບໍ່ໄດ້ເຂົ້າມາ. ອໍ ວັນອາທິດເຮົາພັກເນາະ. ປາກເຈົ້າເປັນຫຍັງນ້ອງນີ້ຮະ? ອ້າວ ບໍ່ຮູ້ວ່າຊັ້ນ ເປັນແກະມັນບໍ່? ມື້ອື່ນບໍ່ໄດ້ໄປໃສ ມື້ອື່ນວ່າເຂົາກິນເຂົ້າໃໝ່. ອໍ ມື້ອື່ນກິນຈະແຫຼະ. ໂດຍ ເຂົາກິນຢູ່ບ້ານສະມູນ. ອໍ ບ້ານສະມູນ. ໂດຍ ໂດຍ ບ້ານນ້ອງສອນກໍກິນໄດ້ມື້ອື່ນນີ້. ເຮົາບໍ່ໄດ້ກິນວ່າຢູ່ເຮືອນແຫຼະ ໄປຫາໜໍ່ໄມ້. ໂດຍ ເຈົ້າບໍ່ໄດ້ກິນ ມີແຕ່ໄປຫາໜໍ່ໄມ້. ໂດຍ ບໍ່ໄດ້ກິນ ມັນຍາກ ບໍ່ເຄີຍໄປບ້ານເຂົາ. ໂດຍ ເນາະ ທາງນ້ອງເພິ່ນວ່າວັນຈັນນ້ອງເພິ່ນຊິມີແນວມາຝາກ ລຸ້ນເບິ່ງນຳກັນພີ່ນ້ອງເນາະ ຊິເປັນຫຍັງແດ່ເນາະນ້ອງເນາະ. ໂດຍ ດີໃຈເນາະ ໄດ້ຈັກສະຕິງໃຫ້ພໍ່. ເອົ້າ ສະລະ ທີມງານເຮົາກໍດີໃຈ ທາງທີມງານທີ່ມາຊ່ອຍ ທາງຜູ້ໃຫຍ່ ໂດຍເນາະ ທີ່ມາຊ່ອຍຈົນຮອດໄດ້ເຮືອນ ຈົນໄດ້ຍ້ອນທີມງານ ທາງຜູ້ໃຫຍ່ໃຈດີທີ່ມາຊ່ອຍ. ຮັກສາເດີນ້ອງເດີ ເຮືອນຊານບ້ານຊ່ອງເດີ ໃຫ້ສະອາດຕະຫຼອດເນາະ. ເອົ້າ ທາງນ້າບ່າວກໍຊິຂໍໂຕໄປທາງອື່ນກ່ອນເນາະ. ອັນນີ້ກໍບ່າຍ 2 ບ່າຍ 3 ບ່າຍ 4 ໂມງແລ້ວນີ້ເນາະ ຝົນຕົກ ເພື່ອຊິເຂົ້າມາໄດ້ກໍບໍ່ແມ່ນງ່າຍ. ເອົ້າ ທາງນ້າບ່າວໄປກ່ອນຊັ້ນເນາະ. ສະບາຍດີ ໂດຍ ສະບາຍດີ ໄປເດີ ໄປໃສເດີ. ໂດຍ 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 ອ່ະ ໄປພີ່ນ້ອງເນາະ ທາງບ່າວເຜິ້ງກໍ ໄປແລ້ວ ໄປກ່ອນບາດນີ້ເນາະ ລຳລາກ່ອນເດີພີ່ນ້ອງເອີຍເນາະ. ອັນ ໄປທາງອື່ນກ່ອນເດີແມ່ເດີ. ໂດຍ ໂດຍ ໄປທາງອື່ນກ່ອນເດີອາຍາເດີ. ໂດຍ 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 ໂດຍເນາະ. ຈ້າ ຈ້າ ຈ້າເນາະ. ຝົນຕົກ ປຽກເປື້ອນແດ່ພີ່ນ້ອງເນາະ. ເອົ້າ ກັບກ່ອນເດີ ອ້າຍສົມຮັກເດີ. ຂອບໃຈຫຼາຍໆ. ໂດຍ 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 ໂດຍເນາະ. ໂດຍ ພໍ້ກັນໃໝ່ອ້າຍ. ໂດຍ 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 ເບິ່ງລູກເບິ່ງຫຼານເບິ່ງເຕົ້າ. ໂດຍ ໂອ້ຍ ສາທຸ ສາທຸ. ຂອບໃຈທາງ ໂດຍ ທາງ FC ທຸກຄົນ ຢູ່ດີມີແຮງເນາະ ລ່ຳລວຍ. ໂດຍ ໂດຍເນາະ. ໄປພີ່ນ້ອງເນາະ ທາງເຮົາກະໄປທາງອື່ນຕໍ່ກ່ອນ ບັດນີ້ເນາະ. ຟ້າລົມຝົນຕົກແທ້ໆ ພີ່ນ້ອງເນາະ ທາງນີ້ປຽກເປື້ອນຊ້ຳເນາະ. ເອົ້າ ສຳລັບຄລິບນີ້ທາງບ່າວເຜິ້ງຜິດພາດປະການໃດ ກະຂໍໂທດຂໍອະໄພນຳຫຼາຍໆເນາະ. ສຳລັບຄລິບນີ້ກະລາແລ້ວພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສະບາຍດີຈ້າ.